ຄ່ະ ສະບາຍດີທຸກຄົນຈ້າ. ມື້ນີ້ເຮົາກໍຈະມາອັບເດດບ້ານເນາະ ຫຼັງຈາກຕັດຫຼັງຄາແລ້ວ ແລ້ວກະຈະມາກໍ່ລະ ຮອດຂັ້ນຕອນກໍ່ເດີ. ດຽວເຮົາໄປເບິ່ງກັນເນາະ ວ່າທາງໃນຈະເປັນຈັ່ງໃດແລ້ວ. ກໍຫຼຽວໄປກໍຈະເຫັນປະມານນີ້ແຫຼະທຸກຄົນ. ຫາກໍໄດ້ມາມື້ນັ້ນ ຫາກໍໄດ້ມື້ວານນີ້ເນາະ ໄດ້ເຄິ່ງ ບ່ອນເທຄານ ບ່ອນທີສາມຂອງເທຄານຂຶ້ນໄປ ກັບສ່ຳນີ້ ແລ້ວມາມື້ນີ້ຫັ້ນໄດ້ເຄິ່ງນີ້ຂຶ້ນໄປ ແລ້ວກໍໄດ້ສ່ຳນີ້. ຕອນນີ້ຊ່າງເພິ່ນກຳລັງສົມປູນ ກໍ່ຂຶ້ນປະມານແປດກ້ອນນີ້ແຫຼະ ແລ້ວເພິ່ນກໍຈະເທຄານປະໄວ້ ແລ້ວກໍຕໍ່ມາກໍຈະມາກໍ່ບ່ອນນີ້ປະມານສາມກ້ອນ ເທຄານ ວ່າຈະໃສ່ແກ້ວອີກເນາະ ກໍປະມານນັ້ນ. ແລ້ວກໍມື້ອື່ນນີ້ຈະໄດ້ໄປສັ່ງວົງກົບມາໄວ້ກ່ອນນະທຸກຄົນເນາະ ໃສ່ຫ້ອງນອນ ໃສ່ປະຕູໄມ້. ສ່ວນນີ້ເຮົາກໍຈະເທທາງໃນນີ້ ບ່ອນຈະເຂົ້າໄປຫ້ອງຄົວ ກໍຈະເທເປັນ ເຮົາຈະໃສ່ແກ້ວ ເຮັດປະຕູເລື່ອນ. ຊ່າງສູ້ໆເດີ ຊ່າງເດີ. ແລະສ່ວນອັນນີ້ກໍຈະເປັນເຄາເຕີຄົວ. ບັນຍາກາດດີບໍ່ທຸກຄົນ? ເວລາຍ່າງມາຫຼັງບ້ານ ເຄາເຕີຄົວ ລ້າງຖ້ວຍ ລ້າງບ່ວງ ມັນກໍຈະເຫັນອັນນີ້ໜ້ອຍໜຶ່ງ ສີຂຽວກໍຈະງາມ. ດຽວເຮົາຈະມາເບິ່ງ ມື້ອື່ນນີ້ກໍຈະມາເທຫ້ອງນ້ຳ ເທແລ້ວເນາະ ຍັງເຫຼືອແບບເອົາແກ້ວໃສມາໃສ່ບ່ອນນີ້ນະທຸກຄົນ. ແກ້ວໃສມາໃສ່ເນາະ ກັບປະຕູເລີຍ. ອັນນີ້ກໍຕ້ອງໄດ້ທຸບອອກອັນນີ້ ແກ້ເນາະ ພໍ່ປູ່ເພິ່ນມາເຮັດໃຫ້ແລ້ວເພິ່ນບໍ່ຮູ້ ກໍຕ້ອງໄດ້ແກ້ທຸບອອກ ແລ້ວກໍເອົາວົງກົບມາໃສ່ ເຮັດຄັນໄດລົງໄປຫຼັງບ້ານ ປະມານນີ້. ຫ້ອງນ້ຳນອກເຂົາກໍເຮັດໄວ້ແລ້ວເດ້ທຸກຄົນ ເພື່ອແບບແຂກໄປໃສມາ ບໍ່ຢາກໃຫ້ເຂົາເຈົ້າຂຶ້ນມາເທິງມັນເປື້ອນ ປະມານນີ້. ໜ້າບ້ານ ໂຊນໜ້າບ້ານກໍຈະປະມານນີ້. ບ້ານຫຼັງນ້ອຍຄອຍຮັກນີ້ແຫຼະທຸກຄົນເອີຍ ເຮັດເອງ ຄ່ອຍເຮັດຄ່ອຍໄປເນາະ ສຳລັບຄົນງົບໜ້ອຍຄືເຮົາ ມະນຸດເງິນເດືອນ. ໄດ້ສ່ຳໃດເອົາສ່ຳນັ້ນກ່ອນນັ້ນແຫຼະ. ປີນີ້ໄດ້ນີ້ ປີໜ້າໄດ້ອັນໃດກໍຈຶ່ງວ່າກັນໃໝ່ເນາະ. ໄດ້ສ່ຳນີ້ກໍຖືວ່າພູມໃຈແລ້ວທຸກຄົນເອີຍ. ເຮັດເອງເນາະ ຄ່ອຍເຮັດຄ່ອຍໄປ ອັນໃດບໍ່ເປັນກໍຈຶ່ງຈ້າງ ອັນໃດເປັນເຮົາກໍຄ່ອຍເຮັດໄປແບບນີ້ແຫຼະ. ມື້ວານນີ້ກໍພັກວຽກ ມື້ນີ້ກໍພັກ ມື້ອື່ນວັນເສົາວັນອາທິດກໍພັກທຸກຄົນ ໃຜຈະພັກວຽກກໍພໍໄດ້ມາເຮັດເນາະ ກ້າວໄປເທື່ອລະກ້າວນຳກັນເນາະ ສູ້ໆເຈົ້າ. ກໍ່ເອງ ມາເບິ່ງເພິ່ນກໍ່ ວິທີເທົ້າກໍ່ ປູນນີ້ຕ້ອງແບບສະເໝີກັນໄດ໋ ເພິ່ນວາງປູນສະເໝີກັນ. ຊ່າງເວດ ຜູ້ໃດສົນໃຈຕິດຕໍ່ມາໄດ້ເດີ ລາຄາບໍ່ແພງ ລາຄາເປັນກັນເອງ. ຊ່ວງແລງໆ ກໍຈະໂຊລາເຊວນ້ອຍຈິ๋ວມາຕິດ ຕິດພໍດີຫົກອັນທຸກຄົນ ຢູ່ໜ້າບ້ານນີ້. ໂອ້ ເພິ່ນນອນ ນາງເອກເພິ່ນນອນທຸກຄົນ ພາເບິ່ງກ່ອນເດີ ເບິ່ງໂທລະສັບເບິ່ງໄປເບິ່ງມາຫຼັບເດ້ນີ້. ລູກສາວຂ້ອຍບໍ່ຍອມຫຼັບບໍ່ຍອມນອນທຸກຄົນເອີຍ ເບິ່ງໂທລະສັບຫາກໍນອນ ໂທລະສັບກໍບໍ່ໄດ້ປິດ. ກໍຈະປະມານນີ້ແຫຼະທຸກຄົນ ດຽວເຮົາໄປຖ່າຍມຸມນອກກ່ອນ ເຂົ້າມາໃນ ຄືມັກແຮງແບບທີ່ວ່າ ຊ່ວງນີ້ມັນກໍເປັນແບບຝົນເນາະ ຝົນຕົກມັນກໍຈະຂຽວ ຫຍ້າຂຽວອີ່ຫຍັງກໍຈະປະມານນີ້ນະທຸກຄົນ. ນັ້ນແຫຼະ ມັນກໍຈະ ໂອ້ ຕົກຜົມ ບັນຍາກາດເນາະ ຊ່ວງແລງ ຊ່ວງແລງແຮ່ງບັນຍາກາດດີໆໄດ໋ນີ້ ໂອເຄ ກໍຈະປະມານນີ້ແຫຼະທຸກຄົນເອີຍ ມາອັບເດດໃຫ້ລາວໜ້ອຍເນາະ ບາດກ້າວຂອງເຮົາສອງຄົນ ສາມພໍ່ແມ່ລູກ. ສຳລັບຄລິບນີ້ກໍຂໍຕົວລາໄປກ່ອນນະທຸກຄົນ ພົບກັນໃໝ່ຄລິບໜ້າຈ້າ ບາຍບາຍ.